ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ຮັກແພງ, ໂທລະພາບແຫ່ງຊາດລາວຂໍຕ້ອນຮັບທ່ານເຂົ້າສູ່ການຖ່າຍທອດສົດວາລະຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ເຊິ່ງກອງປະຊຸມກໍຖືວ່າດຳເນີນມາຕັ້ງແຕ່ມື້ວານນີ້ ກໍຄືວັນທີ 6 ໄປຈົນເຖິງວັນທີ 10 ກໍລະກົດ 2026 ນີ້ ທີ່ສະພາແຫ່ງຊາດນະຄອນຫຼວງວຽງຈັນ. ຂ້າພະເຈົ້າ ສຸລິນທາ ສຸດທິທຳ ພ້ອມດ້ວຍ ເພັດອຸດົມ ສຸຄັນທູ ຮັບໜ້າທີ່ໃນການຖ່າຍທອດສົດໃນຄັ້ງນີ້. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ຖືວ່າເປັນກອງປະຊຸມທີ່ມີຄວາມໝາຍຄວາມສຳຄັນ ເພາະວ່າເປັນກອງປະຊຸມຄັ້ງທຳອິດລະຫວ່າງຄະນະລັດຖະບານຊຸດທີ 10 ແລະ ຄະນະປະຈຳສະພາແຫ່ງຊາດຊຸດທີ 10 ທີ່ມີຈຸດປະສົງພ້ອມພຽງກັນໃນການປຶກສາຫາລື ແລກປ່ຽນຄຳຄິດເຫັນ, ສ້າງຄວາມເປັນເອກະພາບຕໍ່ກັບບັນຫາສຳຄັນຕ່າງໆ ທີ່ຈະນຳມາພິຈາລະນາ ແລະ ຮັບຮອງໃນກອງປະຊຸມຄັ້ງນີ້. ເຊິ່ງກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນຄັ້ງນີ້ ຈະໄດ້ມີການປຶກສາຫາລືກ່ຽວກັບຫຼາຍບັນຫາສຳຄັນຂອງຊາດ ເປັນຕົ້ນແມ່ນການຕີລາຄາຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ ແລະ ແຜນງານວຽກຈຸດສຸມໄລຍະ 6 ເດືອນທ້າຍປີ 2026 ນີ້. ເຈົ້າ, ແລະ ນອກຈາກນັ້ນ ກອງປະຊຸມກໍຍັງຈະໄດ້ມີການສືບຕໍ່ໃນການຄົ້ນຄວ້າ, ພິຈາລະນາ ແລະ ເປັນເອກະພາບຕໍ່ກັບຮ່າງວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນລາວບັນດາເຜົ່າ, ມາດຕະການສົ່ງເສີມການຊົມໃຊ້ລົດໄຟຟ້າ ແລະ ພະລັງງານທົດແທນ, ທິດທາງການພັດທະນາແຮ່ທາດໃນໄລຍະໃໝ່ພາຍໃຕ້ເງື່ອນໄຂໃໝ່. ທ່ານຜູ້ຊົມທີ່ເຄົາລົບ, ວາລະຂອງການດຳເນີນກອງປະຊຸມໃນພາກເຊົ້າຂອງມື້ນີ້ ກໍໄດ້ມີການສືບຕໍ່ໃນການປະກອບຄຳຄິດຄຳເຫັນຕໍ່ບົດລາຍງານຂອງລັດຖະບານກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ. ຖັດຈາກນັ້ນກໍເປັນການຮັບຟັງການຊີ້ແຈງຂອງກະຊວງອົງການຕໍ່ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ. ຈາກນັ້ນກໍເປັນການຜ່ານຮ່າງມະຕິກອງປະຊຸມສະພາແຫ່ງຊາດວ່າດ້ວຍການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ນີ້. ເຈົ້າ, ແລະ ໃນພາກບ່າຍນີ້ຈະໄດ້ມີການສືບຕໍ່ໃນການພິຈາລະນາຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດແກ້ໄຂຄວາມທຸກຍາກ ແລະ ວາລະທຳອິດນີ້ກໍຈະເປັນການຜ່ານບົດລາຍງານກ່ຽວກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ຈາກນັ້ນກໍຈະປະກອບຄຳຄິດເຫັນຈາກທາງຄະນະປະຈຳສະພາແຫ່ງຊາດ ແລະ ບັນດາສະມາຊິກສະພາແຫ່ງຊາດແຕ່ລະເຂດເລືອກຕັ້ງ ກໍຈະໄດ້ປະກອບຄຳຄິດເຫັນຕໍ່ບົດລາຍງານດັ່ງກ່າວ. ເຊິ່ງທ່ານຜູ້ຊົມທີ່ຕິດຕາມຮັບຊົມຢູ່ໃນປັດຈຸບັນນີ້ ກໍສາມາດປະກອບຄຳຄິດເຫັນໃນວາລະຂອງການດຳເນີນກອງປະຊຸມໄດ້ທີ່ໝາຍເລກສາຍດ່ວນ 156 ໂດຍບໍ່ເສຍຄ່າໃນໂມງລັດຖະການ ຫຼື ທຸກທ່ານຈະສົ່ງຄຳຄິດເຫັນຂອງທຸກທ່ານນັ້ນມາໃນທາງອີເມວ ນັ້ນກໍຄື ອີເມວ nalao.156@gmail.com ຫຼືວ່າທຸກທ່ານສາມາດຕິດຕາມຮັບຊົມຂໍ້ມູນຂ່າວສານຕ່າງໆ ໃນວາລະຂອງການດຳເນີນກອງປະຊຸມໄດ້ຢູ່ທີ່ແອັບລາວນາ ແລະ ພິເສດເນາະ ອີກໜຶ່ງຊ່ອງທາງທີ່ທຸກທ່ານສາມາດຕິດຕາມຮັບຊົມເນື້ອໃນວາລະຂອງການດຳເນີນກອງປະຊຸມ ກໍຄືການປະກອບຄຳຄິດເຫັນຕໍ່ກັບບົດລາຍງານຕ່າງໆໄດ້ ຈາກທາງລາຍການພິເສດສະພາແຫ່ງຊາດ ເຊິ່ງອອກອາກາດທາງໂທລະພາບແຫ່ງຊາດລາວ ເຊິ່ງພາກເຊົ້າເລີ່ມແຕ່ເວລາ 7 ໂມງເປັນຕົ້ນໄປ ແລະ ພາກຄ່ຳເລີ່ມແຕ່ເວລາ 20 ໂມງ 40 ເປັນຕົ້ນໄປ ເຊິ່ງຈະອອກອາກາດທຸກທ່ານນັ້ນໄດ້ຮັບຊົມກັນໃນທຸກວັນ ຈົນກວ່າຈະສຳເລັດໃນການດຳເນີນວາລະຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນຄັ້ງນີ້. ເຈົ້າ, ທ່ານຜູ້ຊົມທີ່ເຄົາລົບ ແລະ ທຸກທ່ານສາມາດຕິດຕາມຮັບຊົມວາລະຂອງການດຳເນີນກອງປະຊຸມໃນພາກບ່າຍນີ້ໄດ້ ຜ່ານການຖ່າຍທອດສົດຈາກທາງໂທລະພາບແຫ່ງຊາດລາວຊ່ອງ 1 ແລະ ໂທລະພາບແຫ່ງຊາດລາວຊ່ອງ 3 HD ແລະ ອີກຊ່ອງທາງໜຶ່ງ ທຸກທ່ານສາມາດຕິດຕາມຮັບຊົມໄດ້ຜ່ານຊ່ອງທາງເຟສບຸກແຟນເພຈ ໂທລະພາບແຫ່ງຊາດລາວຊ່ອງ 1 ແລະ ໂທລະພາບແຫ່ງຊາດລາວຊ່ອງ 3 HD ແລະ ກໍຕ້ອງຂໍຂອບໃຈຜູ້ໃຫ້ການສະໜັບສະໜູນໃນການຖ່າຍທອດສົດໃນຄັ້ງນີ້ ນັ້ນກໍຄືໂຄງການສື່ສານຮັບໃຊ້ການນຳ ແລະ ພາກລັດບໍລິຫານ ທີ່ໃຫ້ການສະໜັບສະໜູນສັນຍານອິນເຕີເນັດໃນການຖ່າຍທອດສົດ ແລະ ຂໍຂອບໃຈບໍລິສັດລາວໂທລະຄົມມະນາຄົມມະຫາຊົນ ທີ່ສະໜອງສັນຍານອິນເຕີເນັດໃນການຖ່າຍທອດສົດໃນຄັ້ງນີ້ເຊັ່ນດຽວກັນ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຕໍ່ກັບວາລະຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນຄັ້ງນີ້ ໂທລະພາບແຫ່ງຊາດລາວກໍຈະໄດ້ຖ່າຍທອດສົດໃຫ້ທຸກທ່ານນັ້ນໄດ້ ເຈົ້າ ຮັບຊົມກັນເປັນແຕ່ລະໄລຍະ. ເຈົ້າ. ເຊິ່ງແຕ່ລະມື້ພວກເຮົາກໍອາດຈະມີການຖ່າຍທອດສົດຕາມວາລະທີ່ເພິ່ນໄດ້ກຳນົດໄວ້ ແລ້ວທາງທີມງານໂທລະພາບແຫ່ງຊາດລາວຈະແຈ້ງທ່ານນັ້ນໄດ້ຮັບຊາບກັນຕື່ມອີກ. ຖືວ່າໃນປັດຈຸບັນນີ້ທາງດ້ານໃນຫ້ອງປະຊຸມ ທາງຄະນະຜູ້ແທນຈາກແຕ່ລະເຂດເລືອກຕັ້ງກໍຖືວ່າໄດ້ເດີນທາງມາເຖິງເປັນທີ່ຮຽບຮ້ອຍແລ້ວ. ລໍຖ້າຄະນະປະທານກ້າວຂຶ້ນສູ່ເວທີ ກໍຈະໄດ້ມີການດຳເນີນວາລະຂອງການດຳເນີນກອງປະຊຸມໃນແຕ່ລະຂັ້ນຕາມຂັ້ນຕອນ. ສະນັ້ນ ໂອກາດນີ້ເຊີນທ່ານຕິດຕາມຮັບຊົມບັນຍາກາດສົດທາງດ້ານໃນຫ້ອງປະຊຸມ. ທ່ານຜູ້ຊົມທີ່ເຄົາລົບ, ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນຄັ້ງນີ້ແມ່ນໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງມື້ວານນີ້, ເຊິ່ງໃນພິທີດັ່ງກ່າວກໍໄດ້ມີການກ່າວສຸນທອນພົດຈາກຄະນະປະທານສະພາແຫ່ງຊາດ ໂດຍແມ່ນທ່ານປະລິນຍາເອກ ໄຊສົມພອນ ພົມວິຫານ. ຖັດຈາກນັ້ນກໍໄດ້ມີການຂຶ້ນມີຄຳເຫັນ ໂດຍສະເພາະກໍຄືຄະນະປະຈຳສະພາແຫ່ງຊາດໄດ້ມີຄຳຄິດເຫັນຕໍ່ກັບວາລະຂອງການດຳເນີນກອງປະຊຸມ ແລະ ກໍໄດ້ເນັ້ນໜັກ ແລະ ກໍມີການສະເໜີໃນ 15 ມາດຕະການຕໍ່ກັບລັດຖະບານ ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນທ້າຍປີ ໃນວາລະກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10. ໃນວັນທີ 6 ກໍລະກົດ ກໍຄືມື້ວານນີ້ທີ່ຜ່ານມາເອງ, ທ່ານ ວິໄລວົງ ບຸດດາຄຳ ຮອງປະທານສະພາແຫ່ງຊາດ ໄດ້ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ມີຄຳເຫັນຕໍ່ກັບການຈັດຕັ້ງປະຕິບັດແຜນວຽກງານກ່ຽວກັບການພັດທະນາເສດຖະກິດສັງຄົມແຫ່ງຊາດ 6 ເດືອນຕົ້ນປີ ແລະ 6 ເດືອນທ້າຍປີ ໂດຍສະເໜີມີບາງມາດຕະການດັ່ງນີ້, ເຊິ່ງໄດ້ມີການໃຫ້ຊຸກຍູ້ພັດທະນາເສດຖະກິດສັງຄົມ ໃຫ້ມີຂະບວນການຂະຫຍາຍຕົວ, ມີຄຸນນະພາບ, ຮັກສາສະຖຽນລະພາບທາງດ້ານການເງິນເງິນຕາ ໃຫ້ມີຄວາມໜັກແໜ້ນ, ຕໍ່ເນື່ອງ, ຍືນຍົງ ແລະ ບັນລຸຕາມແຜນການ. ສອງ ແມ່ນຊຸກຍູ້ໃຫ້ການສົ່ງເສີມການລົງທຶນພາຍໃນ ແລະ ຕ່າງປະເທດ, ໂດຍສະເພາະແມ່ນການຜະລິດເພື່ອກະສິກຳ, ເພື່ອຮັບປະກັນຄ້ຳປະກັນສະບຽງອາຫານ, ການປຸງແຕ່ງຜະລິດຕະພັນກະສິກຳ, ອຸດສາຫະກຳ, ເພື່ອການທົດແທນການນຳເຂົ້າ, ໂດຍຫັນປ່ຽນຈາກແນວຄິດແບບເປັນໂຄງການມາສູ່ແນວຄິດເປັນລະບົບທີ່ມີການເຊື່ອມໂຍງລະຫວ່າງການຜະລິດ, ການປຸງແຕ່ງ, ການຂົນສົ່ງ, ການຕະຫຼາດ ເຂົ້າກັນເປັນຕ່ອງໂສ້ມູນຄ່າທີ່ສາມາດສ້າງລາຍຮັບທີ່ຍືນຍົງໃຫ້ກັບປະຊາຊົນ, ຕິດພັນກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ໂດຍການສ້າງເສດຖະກິດຂຶ້ນມາຈາກຮາກຖານ. ສ່ວນການຂຸດຄົ້ນ ຫຼື ການນຳໃຊ້ຊັບພະຍາກອນທຳມະຊາດ ອາດຈະບໍ່ຈຳເປັນໃນການຍົກເວັ້ນ ຫຼື ຜ່ອນຜັນໃດໆ, ສ້າງມູນຄ່າເພີ່ມສິນຄ້າສົ່ງອອກໃຫ້ມີຄວາມຫຼາກຫຼາຍ ແລະ ເພີ່ມຜົນຜະລິດທີ່ມີຄຸນນະພາບ, ຫຼຸດຜ່ອນການສົ່ງອອກຂອງວັດຖຸດິບກະສິກຳ, ແຮ່ທາດ, ການຂາຍໄຟຟ້າໂດຍກົງຈາກທາງໂຄງການໄປຕ່າງປະເທດ, ມີມາດຕະການປົກປ້ອງຜູ້ຜະລິດທີ່ເໝາະສົມ ເພື່ອໃຫ້ເວລາແກ່ເຂົາເຈົ້ານັ້ນໄດ້ມີການພັດທະນາຕົນເອງຢ່າງເຂັ້ມແຂງ. ເຈົ້າ ແລະ ເພື່ອເປັນການພັດທະນາຂະແໜງການທີ່ເປັນທ່າແຮງ ເປັນຕົ້ນແມ່ນອຸດສາຫະກຳພະລັງງານໄຟຟ້າ ແລະ ບໍ່ແຮ່ ໃຫ້ກາຍເປັນເສົາຄ້ຳການພັດທະນາເສດຖະກິດສັງຄົມແຫ່ງຊາດ, ໂດຍສະເພາະການພັດທະນາພະລັງງານສະອາດ ເປັນມິດຕໍ່ສິ່ງແວດລ້ອມ, ໃຫ້ກວມໃສ່ ແລະ ພິຈາລະນາພະລັງງານຖ່ານຫີນຈຳນວນໜຶ່ງຢ່າງເລັ່ງດ່ວນ ຕາມຍຸດທະສາດຂອງຂະແໜງການ ເພື່ອຮັບປະກັນສະຖຽນລະພາບ ແລະ ການສະໜອງໄຟຟ້າລະດູແລ້ງໃຫ້ພຽງພໍ ແລະ ມີແຜນໃຫ້ກຸ້ມຕົນເອງໃຫ້ໄດ້ພາຍໃນປີ 2030. ນຳໃຊ້ທ່າແຮງຕ່າງໆ ເພື່ອເຮັດໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກາຍເປັນສູນກາງການຄ້າພະລັງງານຂົນສົ່ງເຂດພາກພື້ນ, ຊຸກຍູ້ກົນໄກການຄ້າລະຫວ່າງລະບົບສູ່ລະບົບ, ປັບປຸງອັດຕາພັນທະໄຟຟ້າທີ່ສົ່ງອອກຂາຍໃຫ້ຕ່າງປະເທດໃຫ້ມີຄວາມເໝາະສົມ, ສະໜອງພະລັງງານພາຍໃນໃຫ້ພຽງພໍ, ສ້າງລາຍຮັບເຂົ້າງົບປະມານໃຫ້ເພີ່ມຂຶ້ນ, ໂດຍຍຸຕິການຍົກເວັ້ນພາສີອາກອນເກີນກວ່າທີ່ກົດໝາຍກຳນົດສົ່ງເສີມການລົງທຶນໄດ້ກຳນົດໄວ້. ຄຸ້ມຄອງ ແລະ ຕິດຕາມກວດກາຂະແໜງທ່າແຮງໃຫ້ແກ່ການເຂັ້ມງວດເດັດຂາດ, ໃນນັ້ນກຳນົດເວລາພາຍໃນ 2 ຫາ 3 ປີ ໃຫ້ຍຸຕິການສົ່ງອອກແຮ່ດິບ ເພື່ອກະຕຸ້ນໃຫ້ເກີດການກໍ່ສ້າງໂຮງງານຫຼອມປຸງແຕ່ງພາຍໃນ ສຳລັບບາງແຮ່ທາດເຂັ້ມຂຸ້ນ ເຊັ່ນ ຄຳ, ທອງແດງ, ເງິນ ທີ່ເຮົາມີໂຮງຫຼອມແລ້ວ, ຄວນຢຸດເດັດຂາດສົ່ງອອກແຮ່ດິບ ຫຼື ແຮ່ເຂັ້ມຂຸ້ນດັ່ງກ່າວທັນທີ, ພ້ອມທັງເປີດກວ້າງຮັບຕະຫຼາດໃໝ່ ເພື່ອປ້ອງກັນການຜູກຂາດທາງດ້ານລາຄາສຳລັບບາງແຮ່ທາດຍຸດທະສາດ. ເຈົ້າ, ນັ້ນກໍຖືວ່າເປັນບາງຄຳຄິດເຫັນທີ່ທາງຄະນະປະຈຳສະພາແຫ່ງຊາດໄດ້ມີຕໍ່ກອງປະຊຸມ, ເຊິ່ງໄດ້ຂຶ້ນລາຍງານໃຫ້ບັນດາສະມາຊິກສະພາແຫ່ງຊາດນັ້ນໄດ້ຮັບຊາບກັນໃນມື້ວານນີ້ ແລະ ກໍຍັງມີອີກຫຼາກຫຼາຍຄຳຄິດເຫັນທີ່ເພິ່ນໄດ້ຂຶ້ນກ່າວໃນພິທີເປີດມື້ວານນີ້. ແລະ ໃນພາກບ່າຍມື້ນີ້ ຂໍທວນວາລະໃຫ້ທຸກທ່ານນັ້ນໄດ້ຮັບຊາບກັນຕື່ມອີກຄັ້ງໜຶ່ງ ໂດຍການເປັນປະທານຂອງທ່ານປະລິນຍາເອກ ໄຊສົມພອນ ພົມວິຫານ ມື້ນີ້ ແລະ ຕອນນີ້ເນາະ, ລໍຖ້າຄະນະປະທານເຂົ້າສູ່ຫ້ອງປະຊຸມຢ່າງເປັນທາງການ ກໍຈະມີພິທີຂອງການດຳເນີນວາລະຢ່າງເປັນທາງການ, ໂດຍສະເພາະມື້ນີ້ຈະໄດ້ພິຈາລະນາຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ເຊິ່ງຈະໄດ້ມີການຂຶ້ນຜ່ານບົດລາຍງານວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ໂດຍຄາດວ່າແມ່ນທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ຈະໄດ້ຂຶ້ນລາຍງານ ແລະ ຈາກນັ້ນກໍຈະໄດ້ຂຶ້ນປະກອບ ກໍຄືບົດປະກອບຄຳຄິດເຫັນຂອງຄະນະປະຈຳສະພາແຫ່ງຊາດ ຕໍ່ບົດລາຍງານວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ເຊິ່ງຄາດວ່າແມ່ນທ່ານ ມອນໄຊ ລາວມົວຊົງ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ຈະໄດ້ຂຶ້ນປະກອບຄຳຄິດເຫັນໃສ່ບົດລາຍງານດັ່ງກ່າວ. ແລະ ກໍຈະໄດ້ມີການເປີດໂອກາດໃຫ້ກັບທາງສະມາຊິກສະພາແຫ່ງຊາດໃນແຕ່ລະເຂດເລືອກຕັ້ງ ໄດ້ມີການປະກອບຄຳຄິດເຫັນຕໍ່ກັບສອງບົດລາຍງານທີ່ຈະນຳສະເໜີໃນຄັ້ງນີ້. ຖືວ່າເປັນສິດປະຊາທິປະໄຕ ແລະ ກໍເປັນຄວາມຮັບຜິດຊອບສູງຂອງບັນດາສະມາຊິກສະພາແຫ່ງຊາດແຕ່ລະເຂດເລືອກຕັ້ງ ທີ່ຕ້ອງໄດ້ເອົາໃຈໃສ່ຄົ້ນຄວ້າພິຈາລະນາ ແລະ ປຶກສາຫາລື ນຳສະເໜີຄຳຄິດເຫັນຢ່າງກົງໄປກົງມາ ແລະ ໃຫ້ໄດ້ປະສິດທິພາບທີ່ສູງທີ່ສຸດໃນກອງປະຊຸມຄັ້ງນີ້. ທ່ານຜູ້ຊົມທີ່ເຄົາລົບ, ເຊິ່ງໃນພິທີເປີດມື້ວານນີ້ ຖືວ່າທາງຄະນະລັດຖະບານ ໂດຍສະເພາະກໍຄືທາງຄະນະປະຈຳສະພາແຫ່ງຊາດ ກໍໄດ້ມີການເອົາໃຈໃສ່ຢ່າງສູງເນາະ ຕໍ່ກັບວາລະຂອງການດຳເນີນກອງປະຊຸມໃນແຕ່ລະວັນ ເພື່ອເຮັດໃຫ້ກອງປະຊຸມນີ້ສຳເລັດ ແລະ ລຸລ່ວງໄປໄດ້ດ້ວຍດີ. ເຊິ່ງໃນປັດຈຸບັນນີ້ທາງດ້ານໃນຫ້ອງປະຊຸມ ກໍຖືວ່າຍັງລໍຖ້າຄະນະປະທານກ້າວເຂົ້າສູ່ຫ້ອງປະຊຸມ ແລະ ກໍຈະມີພິທີດຳເນີນວາລະກອງປະຊຸມຢ່າງເປັນທາງການ. ເຊິ່ງປັດຈຸບັນນີ້ຄະນະປະຈຳສະພາແຫ່ງຊາດ ໂດຍສະເພາະກໍຄືຄະນະປະທານມາເຖິງເປັນທີ່ຮຽບຮ້ອຍແລ້ວ. ເຊີນທ່ານຕິດຕາມຮັບຊົມບັນຍາກາດສົດທາງດ້ານໃນຫ້ອງປະຊຸມ. ທ່ານບາງຈິດໃຈດັ່ງນີ້. ບັນຫາທີໜຶ່ງ ແມ່ນຮຽນສະເໜີທ່ານຜູ້ແທນທັງໝົດ ພະຍາຍາມເຂົ້າຮ່ວມກອງປະຊຸມຕາມລະບຽບ ຫຼືວ່າຕາມວາລະຂອງກອງປະຊຸມ, ເພາະວ່າຕອນບ່າຍມື້ນີ້ແມ່ນນິຕິກຳເອກະສານທີ່ສຳຄັນຂອງພັກຂອງຊາດຂອງພວກເຮົາ. ຄັນບໍ່ຈຳເປັນແທ້ໆ ແມ່ນບໍ່ໃຫ້ຂາດ. ອັນນັ້ນແມ່ນຈິດໃຈທີໜຶ່ງ. ຈິດໃຈທີສອງ ແມ່ນບັນດານິຕິກຳຕ່າງໆຂອງສະພາແຫ່ງຊາດ ທີ່ໄດ້ສົ່ງໃຫ້ບັນດາສະມາຊິກສະພາແຫ່ງຊາດປະຈຳແຕ່ລະເຂດເລືອກຕັ້ງ ໃຫ້ປະກອບຄຳຄິດຄຳເຫັນ, ແມ່ນຂໍໃຫ້ຮີບຮ້ອນປະກອບຄຳຄິດຄຳເຫັນ ແລະ ສົ່ງໃຫ້ຄະນະຮັບຜິດຊອບກອງປະຊຸມຂອງພວກເຮົາ ເປັນຕົ້ນແມ່ນມະຕິວ່າດ້ວຍການແຕ່ງຕັ້ງປະທານ ແລະ ຮອງປະທານ, ຄະນະປະທານປະຈຳເຂດເລືອກຕັ້ງຕ່າງໆ ແລະ ອື່ນໆ. ຈິດໃຈທີສາມ ຜ່ານການຕິດຕາມກອງປະຊຸມມາເຄິ່ງວັນ, ວັນເຄິ່ງ, ກໍເຫັນໄດ້ວ່າການລົງຄະແນນສຽງຂອງບັນດາທ່ານຜູ້ແທນ ກໍສ່ວນໃຫຍ່ກໍລົງຖືກຕ້ອງ, ແຕ່ຜ່ານການລາຍງານຂອງໜ່ວຍງານເຕັກນິກ ແມ່ນມີສອງສາເຫດ. ສາເຫດທີໜຶ່ງ ສະເໜີຕົວແລ້ວລືມກົດເນາະ, ລືມກົດສະເໜີຕົວ. ບາງເທື່ອຜູ້ເວົ້ານີ້ກໍຊິລືມພຸ້ນແຫຼະ, ທາງເທິງລະເວົ້າ ທາງລຸ່ມລະກົດ, ກໍຂໍອະໄພ ບໍ່ໄດ້ເຈດຕະນາ. ສາເຫດທີສອງ ລະແມ່ນບໍ່ໄດ້ເຂົ້າຮ່ວມກອງປະຊຸມ, ແຕ່ບໍ່ໄດ້ລາຂອບຄະນະຮັບຜິດຊອບກອງປະຊຸມ. ດັ່ງນັ້ນຈຶ່ງເຮັດໃຫ້ຜູ້ເຂົ້າຮ່ວມກອງປະຊຸມຄ່ອນຂ້າງຂາດຫຼາຍ. ອັນນີ້ມັນມີສອງສາເຫດຕົ້ນຕໍໃນນັ້ນ. ຂໍຮຽນລາຍງານທ່ານປະທານ ພ້ອມດ້ວຍຄະນະປະທານ ແລະ ຜູ້ແທນກອງປະຊຸມໄດ້ຮັບຊາບ. ຕໍ່ໄປນີ້ ຕາມລະບຽບວາລະຂອງປະຊຸມ, ຂ້າພະເຈົ້າຂໍຮຽນສະເໜີບັນດາທ່ານສະມາຊິກສະພາແຫ່ງຊາດສະເໜີຕົວ. ລວມຈຳນວນພົນ. ຮຽນລາຍງານທ່ານປະທານ, ມີໜ້າຕົວຈິງ 158 ຂາດ 17. ຂໍຂອບໃຈທ່ານປະທານ. ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື ໂດຍປະຕິບັດຕາມຕາຕະລາງດຳເນີນກອງປະຊຸມໃນຕອນບ່າຍມື້ນີ້, ພວກເຮົາຈະໄດ້ພິຈາລະນາຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແກ້ໄຂຄວາມທຸກຍາກ, ຊຶ່ງເປັນຫົວຂໍ້ທີ່ມີຄວາມສຳຄັນຫຼາຍ ໃນແງ່ຂອງຍຸດທະສາດການພັດທະນາປະເທດໃນໄລຍະຍາວ. ບົດປະກອບຄວາມເຫັນຂອງຄະນະປະຈຳສະພາແຫ່ງຊາດ, ການປະກອບຄວາມເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ. ສະນັ້ນ, ຕໍ່ໄປຂ້າພະເຈົ້າຂໍຖືເປັນກຽດເຊີນທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີການເງິນ ຂຶ້ນລາຍງານກ່ຽວກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ໃຊ້ເວລາ 40 ນາທີ. ຂໍເຊີນ. ຂໍຮຽນທ່ານປະທານສະພາແຫ່ງຊາດ, ປະທານກອງປະຊຸມທີ່ນັບຖືຢ່າງສູງ, ບັນດາທ່ານຮອງປະທານສະພາແຫ່ງຊາດ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື, ບັນດາທ່ານແຂກຜູ້ມີກຽດ, ທ່ານຍິງທ່ານຊາຍທີ່ຮັກແພງທັງຫຼາຍ. ຂ້າພະເຈົ້າຕາງໜ້າໃຫ້ລັດຖະບານ ກໍຄືຄະນະຮັບຜິດຊອບຊີ້ນຳການຮ່າງ ແລະ ປະຕິບັດວາລະແຫ່ງຊາດຂັ້ນສູນກາງ ຂໍລາຍງານກ່ຽວກັບຮ່າງວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຕໍ່ກອງປະຊຸມ, ຊຶ່ງປະກອບມີສີ່ເນື້ອໃນດັ່ງນີ້: ໜຶ່ງ, ສະພາບລວມຂອງການກະກຽມຮ່າງວາລະແຫ່ງຊາດ. ສອງ, ດ້ານໂຄງຮ່າງຂອງວາລະແຫ່ງຊາດ. ສາມ, ດ້ານເນື້ອໃນຂອງຮ່າງວາລະແຫ່ງຊາດ. ສີ່, ເນື້ອໃນສະເໜີໃຫ້ສະພາພິຈາລະນາຮັບຮອງ. ລວມແຫ່ງທີໜຶ່ງ, ສະພາບລວມການກະກຽມຮ່າງວາລະແຫ່ງຊາດ. 1.1 ການຮ່າງວາລະແຫ່ງຊາດແມ່ນໄດ້ອີງໃສ່ ໜຶ່ງ ແມ່ນມະຕິຂອງພັກ ເປັນຕົ້ນແມ່ນມະຕິຄັ້ງທີ 12 ໂຄງການການເມືອງສະບັບທີ 3 ແລະ ຮ່າງມະຕິວ່າດ້ວຍການເພີ່ມທະວີການນຳພາຊີ້ນຳ ບັນຊາວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະໃໝ່. ສອງ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10, ບັນດາກົດໝາຍ ແລະ ເອກະສານນິຕິກຳຕ່າງໆຂອງລັດຖະບານທີ່ກ່ຽວຂ້ອງ. ສາມ, ຂໍ້ມູນຜົນການປະເມີນສະພາບພົ້ນທຸກ ແລະ ການພັດທະນາທ້າຍສະໄໝ ຕາມດຳລັດ 348/ລບ ປີ 2025 ທີ່ໄດ້ສະຫຼຸບອັດຕາຄອບຄົວທຸກຍາກ, ບ້ານທຸກຍາກ, ເມືອງທຸກຍາກ ແລະ ບັນດາມາດຕະຖານທີ່ບໍ່ບັນລຸໃນຂອບເຂດທົ່ວປະເທດ. 1.2 ຂັ້ນຕອນໃນການກະກຽມຮ່າງວາລະແຫ່ງຊາດ. ລັດຖະບານໄດ້ແຕ່ງຕັ້ງຄະນະຮັບຜິດຊອບຊີ້ນຳການຮ່າງ ແລະ ປະຕິບັດວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂັ້ນສູນກາງ ສະບັບເລກທີ 60/ນຍ ລົງວັນທີ 3 ມິຖຸນາ 2026 ຊຶ່ງປະກອບດ້ວຍຄະນະຊີ້ນຳ ແລະ ກອງເລຂາຈາກບັນດາກະຊວງ, ອົງການ ທີ່ຢູ່ໃນກົງຈັກລັດຖະບານ ລວມທັງໝົດ 36 ທ່ານ. ການຮ່າງວາລະແຫ່ງຊາດນີ້ໄດ້ອີງໃສ່ເນື້ອໃນຈິດໃຈຊີ້ນຳຂອງບັນດາກອງປະຊຸມຂັ້ນສູນກາງ ແລະ ບັນດາຂໍ້ມູນສະຫຼຸບຕີລາຄາບົດລາຍງານກ່ຽວກັບວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ. ພ້ອມທັງນຳໃຊ້ຂໍ້ມູນຈາກຜົນການປະເມີນສະພາບພົ້ນທຸກ ແລະ ພັດທະນາທ້າຍສະໄໝປີ 2025 ຕາມດຳລັດ 38 ເປັນພື້ນຖານ. ໄດ້ດຳເນີນການປະເມີນ 1,283,251 ຄອບຄົວ, 8,413 ບ້ານ ແລະ 148 ເມືອງໃນຂອບເຂດທົ່ວປະເທດ. ຜົນການປະເມີນຄັ້ງນີ້ສະຫຼຸບໃຫ້ເຫັນວ່າ ຍັງມີຄອບຄົວບໍ່ພົ້ນທຸກຈຳນວນ 189,792 ຄອບຄົວ, ເທົ່າກັບ 14.78 ເປີເຊັນ. ບ້ານບໍ່ພົ້ນທຸກ 2,173 ບ້ານ, ກວມ 25.83% ແລະ ເມືອງບໍ່ພົ້ນທຸກ 66 ເມືອງ, ກວມ 44.59%, ຊຶ່ງມີສາເຫດຕົ້ນຕໍດັ່ງນີ້. ສາເຫດທີ່ພາໃຫ້ຄອບຄົວບໍ່ພົ້ນທຸກມີສອງສາເຫດຕົ້ນຕໍ ຄື: ໜຶ່ງ, ຄອບຄົວຂາດອາຊີບ ຫຼື ແຫຼ່ງລາຍຮັບໝັ້ນຄົງ, ເນື່ອງມາຈາກຂາດຄວາມຮູ້, ຂາດຄວາມກະຕືລືລົ້ນໃນການພັດທະນາຕົນເອງ, ຄອງຄອຍການຊ່ວຍເຫຼືອຈາກພາກລັດ ແລະ ວິທີທຳມາຫາກິນແບບຄອງເດີມ. ສອງ, ບໍ່ສາມາດເຂົ້າເຖິງການບໍລິການສາທາລະນະຂັ້ນພື້ນຖານ ເປັນຕົ້ນ ການເຂົ້າເຖິງການບໍລິການສາທາລະນະສຸກ, ການສຶກສາ, ນ້ຳສະອາດ. ສາເຫດທີ່ບ້ານບໍ່ພົ້ນທຸກມີສາມສາເຫດຕົ້ນຕໍຄື: ໜຶ່ງ, ເສັ້ນທາງຄົມມະນາຄົມບໍ່ສາມາດທ່ຽວໄດ້ຕະຫຼອດປີ. ສອງ, ບໍ່ມີຕາຂ່າຍໄຟຟ້າໃນລະບົບ. ສາມ, ບໍ່ສາມາດເຂົ້າເຖິງການບໍລິການດ້ານໂທລະຄົມມະນາຄົມ ແລະ ຂົນສົ່ງ. ສາເຫດທີ່ເມືອງບໍ່ພົ້ນທຸກມີສາມສາເຫດຕົ້ນຕໍຄື: ໜຶ່ງ, ເສັ້ນທາງຄົມມະນາຄົມບໍ່ສາມາດທ່ຽວໄດ້ຕະຫຼອດປີ ແລະ ຍັງບໍ່ທັນເຊື່ອມຈອດກັບບ້ານພາຍໃນເມືອງ. ສອງ, ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມບໍ່ໄດ້ຮັບການຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ຢ່າງມີປະສິດທິຜົນ. ສາມ, ເທດສະບານເມືອງບໍ່ໄດ້ຊົມໃຊ້ນ້ຳປະປາຊຸມຊົນ ຫຼື ລະບົບນ້ຳປະປາ. ສະນັ້ນ, ການຮ່າງວາລະແຫ່ງຊາດຄັ້ງນີ້ ແມ່ນການຫັນເອົາແນວທາງນະໂຍບາຍ, ມະຕິ, ຄຳສັ່ງກ່ຽວກັບວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກເປັນອັນລະອຽດ, ໂດຍການນຳໃຊ້ຂໍ້ມູນທີ່ມີລັກສະນະວິທະຍາສາດ, ມີການຢັ້ງຢືນຮັບຮອງຈາກອົງການປົກຄອງທ້ອງຖິ່ນ ແລະ ສູນກາງ ເປັນພື້ນຖານໃນການກຳນົດເປົ້າໝາຍ, ຄາດໝາຍ ແລະ ວຽກຈຸດສຸມ ເພື່ອເລັ່ງແກ້ໄຂບັນຫາຕົວຈິງຮີບດ່ວນຂອງຊົນນະບົດ ຢ່າງມີຈຸດສຸມ ແລະ ມີລັກສະນະບຸກທະລຸ, ຊຶ່ງໃນນີ້ຈະສຸມໃສ່ແກ້ໄຂສອງບັນຫາໃຫຍ່ ຄື: ໜຶ່ງ, ສ້າງອາຊີບ ແລະ ແຫຼ່ງລາຍຮັບທີ່ໝັ້ນຄົງ ແລະ ຍືນຍົງ. ສອງ, ພັດທະນາພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກຢູ່ຊົນນະບົດ. ຖ້າສອງບັນຫາດັ່ງກ່າວໄດ້ຮັບການແກ້ໄຂຢ່າງເປັນຮູບປະທຳ, ຈະສາມາດສ້າງຄອບຄົວພົ້ນທຸກໄດ້ຫຼາຍກວ່າ 100,000 ຄອບຄົວ, ເຮັດໃຫ້ອັດຕາສ່ວນຄອບຄົວທຸກຍາກຫຼຸດຈາກ 14.8% ຍັງເຫຼືອໜຶ່ງຕົວເລກ ຫຼື ປະມານ 8%. ສ້າງບ້ານພົ້ນທຸກໃຫ້ໄດ້ຫຼາຍກວ່າ 1,000 ບ້ານ, ສ້າງເມືອງພົ້ນທຸກໃຫ້ໄດ້ຫຼາຍກວ່າ 25 ເມືອງ. ການສະຫຼຸບວາລະແຫ່ງຊາດ, ລັດຖະບານຈະໄດ້ມອບໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ເປັນໃຈກາງປະເມີນຜົນການຈັດຕັ້ງປະຕິບັດຕາມມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາທີ່ໄດ້ປັບປຸງໃໝ່ ທຽບໃສ່ມາດຕະຖານຕາມດຳລັດ 38 ແມ່ນມີຕົວຊີ້ວັດໜ້ອຍກວ່າ. ການກະກຽມຮ່າງວາລະແຫ່ງຊາດສະບັບນີ້ມີເວລາຈຳກັດ. ລັດຖະບານໄດ້ມອບໃຫ້ຄະນະຮັບຜິດຊອບຂັ້ນສູນກາງດຳເນີນການຮ່າງວາລະແຫ່ງຊາດດັ່ງກ່າວ ເລີ່ມແຕ່ເດືອນພຶດສະພາເປັນຕົ້ນມາ ແລະ ໄດ້ຈັດກອງປະຊຸມຜ່ານເນື້ອໃນສາມຄັ້ງ. ຈາກນັ້ນໄດ້ນຳໄປຜ່ານກອງປະຊຸມລັດຖະບານເປີດກວ້າງໜຶ່ງຄັ້ງ, ກອງປະຊຸມກົມການເມືອງຮ່ວມກັບຄະນະເລຂາທິການສູນກາງພັກ, ກອງປະຊຸມຮ່ວມຄະນະລັດຖະບານ ແລະ ຄະນະປະຈຳສະພາແຫ່ງຊາດຄັ້ງທີ 1, ກອງປະຊຸມຍົກສູງຄຸນນະພາບທາງດ້ານເນື້ອໃນໃນອາທິດຜ່ານມາ, ຊຶ່ງບັນດາທ່ານສະມາຊິກສະພາແຫ່ງຊາດໄດ້ປະກອບຄຳຄິດເຫັນຈຳນວນ 10 ທ່ານ, ກວມເອົາເກົ້າບັນຫາ ເປັນຕົ້ນ ຊື່ເອີ້ນ, ໄລຍະເວລາຈັດຕັ້ງປະຕິບັດ, ສາເຫດ, ວຽກຈຸດສຸມ, ກົນໄກການຈັດຕັ້ງປະຕິບັດ, ການກຳນົດນະໂຍບາຍ, ການມີສ່ວນຮ່ວມຂອງປະຊາຊົນ, ການຈັດສັນທີ່ດິນສາມປະເພດປ່າ ແລະ ງົບປະມານ, ເຫັນວ່າເປັນຄຳເຫັນທີ່ສຳຄັນ ແລະ ມີເຫດມີຜົນ ຖືກກັບຕົວຈິງ. ຄະນະພວກເຮົາຈະໄດ້ນຳໄປຄົ້ນຄວ້າ ແລະ ປັບປຸງຕາມຄຳເຫັນຂອງກອງປະຊຸມ, ລວມທັງຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດໃນມື້ນີ້. ລະແວງທີສອງ, ດ້ານໂຄງຮ່າງຂອງວາລະແຫ່ງຊາດ. ຮ່າງວາລະແຫ່ງຊາດສະບັບນີ້ປະກອບມີສີ່ພາກໃຫຍ່ ຄື ພາກທີໜຶ່ງ ຄວາມຈຳເປັນຮີບດ່ວນຂອງວາລະແຫ່ງຊາດ, ພາກທີສອງ ທັດສະນະຊີ້ນຳ ຫຼັກການ, ຈຸດປະສົງ ແລະ ລະດັບຄາດໝາຍ. ພາກທີສາມ ທິດທາງ, ວຽກຈຸດສຸມ ແລະ ວິທີການຈັດຕັ້ງປະຕິບັດ. ພາກທີສີ່ ກົນໄກໃນການຈັດຕັ້ງປະຕິບັດ ແລະ ການແບ່ງຄວາມຮັບຜິດຊອບ. ລະແມ່ງທີສາມ ດ້ານເນື້ອໃນຂອງຮ່າງວາລະແຫ່ງຊາດ. ພາກທີໜຶ່ງ ເນື້ອໃນຂອງພາກນີ້ໄດ້ສະເໜີເຫດຜົນຄວາມຈຳເປັນຂອງການສ້າງວາລະແຫ່ງຊາດ ແລະ ສັງລວມເອົາຜົນສຳເລັດທີ່ພົ້ນເດັ່ນ, ບັນຫາຂໍ້ຄົງຄ້າງ ແລະ ສິ່ງທ້າທາຍຂອງການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃນໄລຍະຜ່ານມາ, ເພື່ອເປັນພື້ນຖານໃນການກຳນົດທິດທາງ ແລະ ວຽກຈຸດສຸມໃນການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ບັນລຸຕາມມາດຕະຖານພົ້ນທຸກ ແລະ ພັດທະນາທີ່ລັດຖະບານວາງອອກ. ພາກທີສອງ ເນື້ອໃນພາກນີ້ໄດ້ກຳນົດຈຸດປະສົງ, ຫ້າທັດສະນະ, ຫ້າຫຼັກການ, ແປດຄາດໝາຍ ດັ່ງນີ້. ໜຶ່ງ, ຈຸດປະສົງຂອງວາລະແຫ່ງຊາດແມ່ນການຜັນຂະຫຍາຍມະຕິວ່າດ້ວຍການເພີ່ມທະວີການນຳພາຊີ້ນຳບັນຊາວຽກງານກໍ່ສ້າງຮາກຖານການເມືອງ, ຕິດພັນກັບວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະໃໝ່ ເຂົ້າສູ່ຕົວຈິງ ດ້ວຍການກຳນົດແຜນວຽກງານຕົວຈິງທີ່ເປັນບຸລິມະສິດ ແລະ ຈຳເປັນຮີບດ່ວນ ເພື່ອປຸກລະດົມກຳລັງແຮງ ແລະ ຄວາມສາມາດບົ່ມຊ້ອນທັງໝົດຂອງທຸກການຈັດຕັ້ງຂອງພັກ, ລັດ, ພະນັກງານ, ນິຕິບຸກຄົນ ແລະ ປະຊາຊົນທົ່ວສັງຄົມ ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວາລະແຫ່ງຊາດ ຕາມພາລະບົດບາດຂອງຕົນຢ່າງຕັ້ງໜ້າ, ແນໃສ່ແກ້ໄຂຄວາມທຸກຍາກ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ ເພື່ອເປັນພື້ນຖານກ້າວໄປສູ່ຄວາມຢູ່ດີກິນດີ. ສອງ, ຫ້າທັດສະນະຊີ້ນຳປະກອບມີ ໜຶ່ງ, ຍຶດໝັ້ນຢ່າງສະເໝີຕົ້ນສະເໝີປາຍການພັດທະນາຊົນນະບົດຮອບດ້ານ, ຖືຊົນນະບົດເປັນພື້ນຖານ, ເປັນພື້ນທີ່ຍຸດທະສາດ, ຊາວຊົນນະບົດເປັນກຳລັງຕົ້ນຕໍຂອງສັງຄົມລາວ, ເປັນກຳລັງແຮງແຫ່ງການຄົງຕົວ ແລະ ຂະຫຍາຍຕົວຂອງການປະຕິວັດ, ກໍຄືການປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ຮຸ່ງເຮືອງສີວິໄລ. ສອງ, ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ຕ້ອງຮັບປະກັນການຂຸດຄົ້ນນຳໃຊ້ກຳລັງແຮງສັງລວມ, ສອດຄ່ອງຕາມນະໂຍບາຍສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ສາມ, ການພັດທະນາ ແລະ ແກ້ໄຂຄວາມທຸກຍາກ ແມ່ນຖືເອົາປະຊາຊົນເປັນກົກ, ເອົາຊົນນະບົດເປັນເປົ້າໝາຍ. ສີ່, ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ຕ້ອງໃຫ້ປະຊາຊົນມີສ່ວນຮ່ວມ, ມີຜົນປະໂຫຍດ, ສ້າງຊາວຊົນນະບົດໃຫ້ເປັນເຈົ້າຕື່ນຕົວພັດທະນາຕົນເອງ ແລະ ບ້ານຊ່ອງ, ສ້າງລະບົບການເມືອງຢູ່ຊົນນະບົດໃຫ້ເຂັ້ມແຂງ. ຫ້າ, ຖືເອົາຂະບວນການຫັນລົງກໍ່ສ້າງທາງການເມືອງ ຕິດພັນກັບວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ, ເປັນການສ້າງຖັນແຖວພະນັກງານຫຼັກແຫຼ່ງແກ່ນສານ ປະຈຳຢູ່ກັບທີ່, ເປັນຫົວຈັກຫຼັກແຫຼ່ງນຳພາປະຊາຊົນເຮັດໜ້າທີ່ປົກປັກຮັກສາ ແລະ ພັດທະນາຊົນນະບົດ. ສາມ, ຫ້າຫຼັກການປະກອບມີ: ໜຶ່ງ, ຮັບປະກັນຄວາມເດັດຂາດເຂັ້ມງວດ. ສອງ, ຮັບປະກັນຄວາມໂປ່ງໃສ. ສາມ, ຮັບປະກັນດ້ານວິທະຍາສາດວິຊາການ. ສີ່, ຮັບປະກັນຄວາມເປັນມືອາຊີບ ແລະ ຫ້າ, ຮັບປະກັນຄຸນນະພາບ ແລະ ຄວາມຍືນຍົງ. ສີ່, ແປດຄາດໝາຍ ມີດັ່ງນີ້: ອັນທີໜຶ່ງ, ສູ້ຊົນສ້າງຄອບຄົວພົ້ນທຸກໃຫ້ໄດ້ຫຼາຍກວ່າ 100,000 ຄອບຄົວ ໃນຈຳນວນຄອບຄົວທຸກຍາກທີ່ຍັງເຫຼືອ ຈຳນວນ 189,792 ຄອບຄົວ, ເຮັດໃຫ້ອັດຕາສ່ວນຄອບຄົວທຸກຍາກຫຼຸດຈາກ 14.78% ຍັງເຫຼືອໜຶ່ງຕົວເລກ. ສ້າງບ້ານພົ້ນທຸກໃຫ້ໄດ້ຫຼາຍກວ່າ 1,000 ບ້ານ ໃນຈຳນວນບ້ານທຸກຍາກທີ່ຍັງເຫຼືອ ຈຳນວນ 2,173 ບ້ານ. ສ້າງເມືອງພົ້ນທຸກໃຫ້ໄດ້ຫຼາຍກວ່າ 25 ເມືອງ ໃນຈຳນວນເມືອງທຸກຍາກທີ່ຍັງເຫຼືອ ຈຳນວນ 66 ເມືອງ. ໃນນັ້ນ ໃນນີ້ເນາະ ຈະສ້າງບ້ານຈຸດສຸມຕົວແບບໃນການແກ້ໄຂຄວາມທຸກຍາກໃຫ້ໄດ້ຢ່າງໜ້ອຍແຂວງລະສີ່ຫາຫ້າບ້ານ. ສອງ, ສຸມໃສ່ສ້າງອາຊີບ ແລະ ແຫຼ່ງລາຍຮັບຂອງປະຊາຊົນໃຫ້ມີຄວາມໝັ້ນຄົງ, ພ້ອມທັງເຂົ້າເຖິງການບໍລິການ ລະບົບປົກປ້ອງສັງຄົມຂັ້ນພື້ນຖານ. ສາມ, ສຸມໃສ່ພັດທະນາພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກຢູ່ຊົນນະບົດ ໃຫ້ຮັບປະກັນການດຳລົງຊີວິດ, ການຜະລິດ ແລະ ເຂົ້າເຖິງການບໍລິການດ້ານສາທາລະນະສຸກ ສາທາລະນຸປະໂພກຢ່າງທົ່ວເຖິງ ແລະ ຍືນຍົງ. ສີ່, ສຸມໃສ່ຈັດສັນພູມລຳເນົາ ແລະ ອາຊີບໝັ້ນຄົງທີ່ໃຫ້ປະຊາຊົນບັນດາເຜົ່າຫຼຸດຜ່ອນການເຄື່ອນຍ້າຍຂອງພົນລະເມືອງແບບຊະຊາຍ. ຫ້າ, ສ້າງ ແລະ ປັບປຸງລະບົບການເມືອງຢູ່ຂັ້ນຮາກຖານໃຫ້ມີຄວາມໜັກແໜ້ນເຂັ້ມແຂງ, ສາມາດນຳພາປະຊາຊົນເປັນເຈົ້າການປົກປັກຮັກສາ, ພັດທະນາຕົນເອງ, ພັດທະນາບ້ານ ແລະ ຊຸມຊົນໃຫ້ຫຼຸດພົ້ນອອກຈາກຄວາມທຸກຍາກ. ຫົກ, ເຮັດໃຫ້ຮາກຖານມີຄວາມສະຫງົບປອດໄພ, ມີຄວາມເປັນລະບຽບຮຽບຮ້ອຍ ແລະ ເປັນໜ້າທີ່ຂອງທົ່ວປວງຊົນ. ເຈັດ, ຂົນຂວາຍ ແລະ ຍາດແຍ່ງການລົງທຶນເຂົ້າໃສ່ການພັດທະນາຢູ່ຊົນນະບົດ ຈາກແຫຼ່ງທຶນຕ່າງໆ ທັງພາຍໃນ ແລະ ຕ່າງປະເທດ, ບໍ່ເອື່ອຍອີງໃສ່ແຕ່ງົບປະມານຂອງລັດດ້ານດຽວ, ເພື່ອໃຫ້ມີທຶນຮອນຕອບສະໜອງການພັດທະນາຊົນນະບົດໃຫ້ຫຼາຍຂຶ້ນ ແລະ ມີຈຸດສຸມ. ແປດ, ສ້າງ ແລະ ປັບປຸງນິຕິກຳ ແລະ ກົນໄກໃນການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ເປັນລະບົບຄົບຊຸດ, ເຂັ້ມງວດ, ສອດຄ່ອງ, ຮັດກຸມ ແລະ ເອື້ອອຳນວຍໃຫ້ແກ່ການຈັດຕັ້ງປະຕິບັດໃຫ້ມີປະສິດທິພາບ ແລະ ປະສິດທິຜົນ. ພາກທີສາມ, ເນື້ອໃນພາກນີ້ໄດ້ກຳນົດຫ້າທິດທາງ, ຫ້າວຽກຈຸດສຸມໃຫຍ່ ແລະ ວິທີການຈັດຕັ້ງປະຕິບັດ ຄື ໜຶ່ງ, ຫ້າທິດທາງປະກອບດ້ວຍ ໜຶ່ງ, ແມ່ນເລັ່ງຊຸກຍູ້ສົ່ງເສີມໃຫ້ປະຊາຊົນຮູ້ທຳມາຫາກິນແບບໃໝ່, ເລັ່ງຈັດຕັ້ງການຜະລິດ ແລະ ຊຸກຍູ້ການຜະລິດກະສິກຳແບບປະສົມປະສານ ເພື່ອໃຫ້ມີສະບຽງອາຫານພຽງພໍ ແລະ ກ້າວໄປສູ່ການຜະລິດເປັນສິນຄ້າເພື່ອສ້າງອາຊີບ ແລະ ວຽກເຮັດງານທຳ ເປັນແຫຼ່ງລາຍຮັບທີ່ໝັ້ນຄົງ. ສອງ, ເລັ່ງພັດທະນາພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກຢູ່ຊົນນະບົດຢ່າງມີຈຸດສຸມ ໃຫ້ສາມາດເຂົ້າເຖິງ ແລະ ນຳໃຊ້ຢ່າງທົ່ວເຖິງ. ສາມ, ຫັນເອົາພະນັກງານລົງກໍ່ສ້າງຖານການເມືອງ. ສີ່, ສຸມທຶນຮອນເຂົ້າໃສ່ການພັດທະນາຢູ່ຊົນນະບົດຢ່າງມີຈຸດສຸມ ແລະ ໄປລຸງດຽວກັນ ດ້ວຍການສະໜອງງົບປະມານຂອງລັດ, ການລະດົມ ແລະ ຍາດແຍ່ງຈາກແຫຼ່ງທຶນຕ່າງໆ. ຫ້າ, ເລັ່ງສ້າງ ແລະ ປັບປຸງບັນດານິຕິກຳ ແລະ ກົນໄກ. ສອງ, ຫ້າວຽກຈຸດສຸມແມ່ນຈະສຸມໃສ່ ອັນທີໜຶ່ງ, ສ້າງອາຊີບ ແລະ ແຫຼ່ງລາຍຮັບຂອງປະຊາຊົນໃຫ້ມີຄວາມໝັ້ນຄົງ ແລະ ຍືນຍົງ. ສອງ, ພັດທະນາພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກຢູ່ເຂດຊົນນະບົດ. ສາມ, ສ້າງຄວາມເຂັ້ມແຂງໃຫ້ແກ່ຄະນະກຳມະການປົກຄອງຕາແສງ, ການຈັດຕັ້ງບ້ານ ແລະ ຊາວຊົນນະບົດ. ສີ່, ຂົນຂວາຍ ແລະ ຍາດແຍ່ງການລົງທຶນເຂົ້າໃສ່ການພັດທະນາຢູ່ຊົນນະບົດ ແລະ ຫ້າ, ສ້າງ ແລະ ປັບປຸງນິຕິກຳກົນໄກ. ສາມ, ພ້ອມກັນນັ້ນ, ຢູ່ໃນຫ້າວຽກຈຸດສຸມດັ່ງກ່າວ ກໍໄດ້ກຳນົດບັນດາວຽກກິດຈະກຳ ແລະ ວິທີຈັດຕັ້ງປະຕິບັດຂອງບັນດາຂະແໜງການ ເພື່ອເປັນພື້ນຖານໃຫ້ແກ່ການສ້າງແຜນປະຕິບັດງານ ເປັນຕົ້ນ ແຜນວຽກ, ແຜນຄົນ ແລະ ແຜນເງິນ ເພື່ອຈັດຕັ້ງປະຕິບັດ. ພາກທີສີ່ ເນື້ອໃນພາກນີ້ໄດ້ກຳນົດກົນໄກໃນການຈັດຕັ້ງປະຕິບັດ ແລະ ແບ່ງຄວາມຮັບຜິດຊອບດັ່ງນີ້. ໜຶ່ງ, ກົນໄກການຈັດຕັ້ງປະຕິບັດມີ 10 ກົນໄກ, ໃນນັ້ນມີກົນໄກສຳຄັນທີ່ລັດຖະບານມອບໃຫ້ບັນດາກະຊວງ, ອົງການ ແລະ ອົງການປົກຄອງທ້ອງຖິ່ນ ຄື: ໜຶ່ງ, ມອບໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ເປັນໃຈກາງປະສານສົມທົບກັບຂະແໜງການກ່ຽວຂ້ອງຂັ້ນສູນກາງ ແລະ ທ້ອງຖິ່ນ, ທົບທວນ ແລະ ນຳໃຊ້ຂໍ້ມູນຈາກຜົນປະເມີນສະພາບພົ້ນທຸກ ແລະ ພັດທະນາທ້າຍສະໄໝປີ 2025 ຕາມດຳລັດວ່າດ້ວຍມາດຕະຖານພົ້ນທຸກ ແລະ ພັດທະນາ ສະບັບເລກທີ 348/ລບ ເປັນພື້ນຖານໃນການກຳນົດຄອບຄົວ, ບ້ານ ແລະ ເມືອງເປົ້າໝາຍ, ລວມທັງບ້ານຕົວແບບໃນການແກ້ໄຂຄວາມທຸກຍາກ ເພື່ອສ້າງແຜນການ, ໂຄງການ ແລະ ກິດຈະກຳປະຕິບັດຕົວຈິງ ຕາມຂອບວຽກຈຸດສຸມທີ່ໄດ້ກຳນົດ. ສອງ, ມອບໃຫ້ແຕ່ລະກະຊວງ, ອົງການ ແລະ ທ້ອງຖິ່ນ ເປັນເຈົ້າການລົງເລິກຄົ້ນຄວ້າ ແລະ ສ້າງແຜນປະຕິບັດງານໂຄງການຢ່າງລະອຽດ. ພາຍຫຼັງຂະແໜງການຂັ້ນສູນກາງ ແລະ ທ້ອງຖິ່ນໄດ້ສຳເລັດການສ້າງແຜນປະຕິບັດງານຂອງຕົນແລ້ວ, ສົ່ງໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ເປັນໃຈກາງສັງລວມ ແລະ ສ້າງເປັນແຜນປະຕິບັດງານແຫ່ງຊາດໃຫ້ສຳເລັດໃນເດືອນພະຈິກ ປີ 2026 ແລະ ນຳສະເໜີສະພາແຕ່ລະຂັ້ນຮັບຮອງໃນເດືອນທັນວາ 2026 ແລະ ນຳໄປຈັດຕັ້ງປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນໃນເດືອນມັງກອນ ປີ 2027. ສາມ, ມອບໃຫ້ກະຊວງການເງິນຄົ້ນຄວ້າແຫຼ່ງທຶນ ແລະ ຈັດສັນງົບປະມານສະເພາະເຂົ້າໃນການຈັດຕັ້ງປະຕິບັດວາລະແຫ່ງຊາດຕາມແຜນປະຕິບັດງານ ເພື່ອນຳສະເໜີສະພາພິຈາລະນາຮັບຮອງ. ສີ່, ມອບໃຫ້ຫ້ອງວ່າການສຳນັກງານນາຍົກລັດຖະມົນຕີເປັນໃຈກາງໃນການປະສານງານ, ຕິດຕາມ, ຊຸກຍູ້ການຈັດຕັ້ງປະຕິບັດ. ຫ້າ, ມອບໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ເປັນເຈົ້າການໃນການປະສານສົມທົບກັບບັນດາກະຊວງ, ອົງການ ແລະ ອົງການປົກຄອງທ້ອງຖິ່ນ ໃນການຈັດຕັ້ງປະຕິບັດ ພ້ອມທັງຕິດຕາມ, ກວດກາ, ປະເມີນຜົນ ແລະ ສັງລວມລາຍງານແຕ່ລະໄລຍະ. ສອງ, ການແບ່ງຄວາມຮັບຜິດຊອບ. ໃນການຈັດຕັ້ງປະຕິບັດວາລະແຫ່ງຊາດ ໄດ້ແບ່ງຄວາມຮັບຜິດຊອບໃຫ້ທຸກພາກສ່ວນ ເປັນຕົ້ນພາກລັດເນາະ, ຂັ້ນສູນກາງ ແລະ ທ້ອງຖິ່ນ, ບັນດາອົງການຈັດຕັ້ງຕ່າງໆ ທັງພາຍໃນ ແລະ ຕ່າງປະເທດ, ພາກທຸລະກິດ, ສັງຄົມ ແລະ ປະຊາຊົນ ເພື່ອຍົກສູງໜ້າທີ່ຄວາມຮັບຜິດຊອບຕໍ່ວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ໃຫ້ເປັນວຽກເລັ່ງດ່ວນຂອງທຸກພາກສ່ວນ ທົ່ວປວງຊົນລາວທັງຊາດ ໃຫ້ໄດ້ປະກອບສ່ວນຕາມພາລະບົດບາດຂອງຕົນ. ສ່ວນເນື້ອໃນລະອຽດໄດ້ມີເອກະສານແຈກຢາຍໃຫ້ບັນດາທ່ານແລ້ວ. ໂດເມັງທີສີ່ ເນື້ອໃນສະເໜີໃຫ້ສະພາພິຈາລະນາຮັບຮອງ. ອັນທີໜຶ່ງ ສະເໜີພິຈາລະນາຮັບຮອງເອົາບົດລາຍງານວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ສອງ ສະເໜີພິຈາລະນາຮັບຮອງເອົາຄາດໝາຍຕົ້ນຕໍຂອງວາລະແຫ່ງຊາດ. ສາມ ສະເໜີພິຈາລະນາຮັບຮອງເອົາວຽກຈຸດສຸມຂອງວາລະແຫ່ງຊາດ. ສີ່ ສະເໜີພິຈາລະນາຮັບຮອງເອົາກົນໄກການຈັດຕັ້ງປະຕິບັດວາລະແຫ່ງຊາດ. ທ່ານປະທານທີ່ນັບຖື, ບັນດາທ່ານສະມາຊິກສະພາທີ່ນັບຖື, ທັງໝົດທີ່ໄດ້ລາຍງານມານີ້ ແມ່ນເນື້ອໃນວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ເຫັນວ່າລະອຽດ, ຄົບຖ້ວນ ແລະ ຊັດເຈນພໍສົມຄວນ, ສາມາດຈັດຕັ້ງປະຕິບັດໄດ້. ສະນັ້ນ ສະເໜີໃຫ້ບັນດາທ່ານສະມາຊິກສະພາແຫ່ງຊາດ ຊ່ວຍປະກອບຄຳຄິດຄຳເຫັນ ໃຫ້ທິດຊີ້ນຳ ແລະ ຫວັງຢ່າງຍິ່ງວ່າບັນດາທ່ານຈະສະໜັບສະໜູນ ແລະ ພິຈາລະນາຮັບຮອງເອົາ ເພື່ອໃຫ້ວາລະແຫ່ງຊາດສະບັບນີ້ໄດ້ຈັດຕັ້ງປະຕິບັດຢ່າງມີປະສິດທິຜົນ. ຂໍຂອບໃຈ. ຕໍ່ທ່ານຮອງນາຍົກລັດຖະມົນຕີການເງິນ. ຕໍ່ໄປນີ້ ຂ້າພະເຈົ້າຂໍເຊີນທ່ານ ມອນໄຊ ນາມສະກຸນ ມອນໄຊ ລາວໂມຊົງ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ຂຶ້ນປະກອບຄວາມຄິດຄວາມເຫັນຕໍ່ບົດລາຍງານຂອງລັດຖະບານ. ເອົາ ເຊີນ. ຮຽນທ່ານປະທານ, ຄະນະປະທານກອງປະຊຸມ, ບັນດາທ່ານສະມາຊິກລັດຖະບານ, ສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ມີກຽດ. ຂ້າພະເຈົ້າຮູ້ສຶກພາກພູມໃຈ ແລະ ກໍເປັນກຽດຢ່າງສູງ ທີ່ໄດ້ຕາງໜ້າຄະນະປະຈຳສະພາແຫ່ງຊາດຂຶ້ນມີຄຳເຫັນ ຕໍ່ບົດລາຍງານຂອງລັດຖະບານກ່ຽວກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ທີ່ສະເໜີໂດຍທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ. ຄະນະປະຈຳສະພາແຫ່ງຊາດຂໍສະແດງຄວາມຍ້ອງຍໍ ແລະ ຊົມເຊີຍລັດຖະບານທີ່ໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເວົ້າລວມ, ເວົ້າສະເພາະກໍແມ່ນການຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ປາກົດຜົນເປັນຈິງ. ແລະ ຜ່ານການຮັບຟັງລາຍງານຂອງລັດຖະບານກ່ຽວກັບຮ່າງວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ຄະນະປະຈຳສະພາແຫ່ງຊາດຂໍມີບາງຄຳເຫັນດັ່ງນີ້. ຂໍ້ທີ 1 ໃຫຍ່, ຕີລາຄາບົດລາຍງານຂອງລັດຖະບານກ່ຽວກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ຄະນະປະຈຳສະພາແຫ່ງຊາດເຫັນດີ ແລະ ເປັນເອກະພາບສູງຕໍ່ຮ່າງບົດລາຍງານວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ເປັນຕົ້ນແມ່ນໂຄງສ້າງຂອງບົດ, ການຈັດລຳດັບບັນດາພາກ ເຫັນວ່າມີໂຄງສ້າງ ແລະ ເນື້ອໃນຮັດກຸມ ຈະແຈ້ງຄົບຖ້ວນພໍສົມຄວນ. ຂໍ້ທີ 1 ນ້ອຍ, ກ່ຽວກັບຄວາມຈຳເປັນ ແລະ ຮີບດ່ວນຂອງວາລະແຫ່ງຊາດ, ຄະນະປະຈຳສະພາແຫ່ງຊາດເຫັນດີຕໍ່ການກຳນົດຄວາມເຂົ້າໃຈກ່ຽວກັບວາລະແຫ່ງຊາດ ແລະ ສະພາບການພັດທະນາຊົນນະບົດແກ້ໄຂຄວາມທຸກຍາກໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນດ້ານຕັ້ງໜ້າ, ດ້ານຄົງຄ້າງຂອງການຈັດຕັ້ງປະຕິບັດວຽກງານດັ່ງກ່າວ. ດ້ານຕັ້ງໜ້າ, ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃນໄລຍະຜ່ານມາ, ພັກ, ລັດຖະບານກໍໄດ້ເອົາໃຈໃສ່ກຳນົດເປັນຍຸດທະສາດທີ່ສຳຄັນໃນການພັດທະນາ, ກຳນົດເປັນຈຸດສຸມບຸລິມະສິດ, ຈັດສັນງົບປະມານ, ຫັນພະນັກງານລົງນຳພາຊີ້ນຳ, ຈັດຕັ້ງປະຕິບັດຕົວຈິງ, ເຮັດໃຫ້ຫຼາຍທ້ອງຖິ່ນໄດ້ຮັບການພັດທະນາ. ບັນຫາພື້ນຖານໂຄງລ່າງກໍໄດ້ຮັບການແກ້ໄຂຫຼາຍພໍສົມຄວນ, ເປັນຕົ້ນແມ່ນລະບົບຄົມມະນາຄົມຂົນສົ່ງ, ໄຟຟ້າ, ໂທລະຄົມການສື່ສານ, ໂຮງຮຽນ, ໂຮງໝໍ, ສຸກສາລາ, ນ້ຳສະອາດ, ຕະຫຼາດແລກປ່ຽນຊື້ຂາຍ, ເຮັດໃຫ້ສະພາບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການພັດທະນາ ແລະ ຍົກລະດັບຂຶ້ນກວ່າເກົ່າ ເຊັ່ນ ການມີເຮືອນຢູ່ທີ່ແໜ້ນໜາຖາວອນ, ມີທີ່ດິນທຳການຜະລິດ, ລູກຫຼານໄດ້ຮັບການສຶກສາ ແລະ ສາມາດເຂົ້າເຖິງການບໍລິການດ້ານສາທາລະນຸປະໂພກຂັ້ນພື້ນຖານ. ເວົ້າລວມແລ້ວ, ປະຊາຊົນບັນດາເຜົ່າໄດ້ຮັບຜົນປະໂຫຍດ ແລະ ຊົມໃຊ້ໝາກຜົນຂອງການພັດທະນາຕາມແນວທາງນະໂຍບາຍຂອງພັກ ແລະ ລັດວາງອອກ. ຄຽງຄູ່ກັບດ້ານຕັ້ງໜ້າ, ກໍຍັງມີດ້ານຄົງຄ້າງທີ່ຈຳເປັນຈະຕ້ອງໄດ້ຮັບການແກ້ໄຂຢ່າງຮີບດ່ວນ, ເປັນຕົ້ນແມ່ນບັນຫາພື້ນຖານໂຄງລ່າງທີ່ຮັບໃຊ້ການຜະລິດ, ການດຳລົງຊີວິດຂອງປະຊາຊົນເຂດຊົນນະບົດຫ່າງໄກສອກຫຼີກ, ການຈັດສັນພູມລຳເນົາ ແລະ ອາຊີບທີ່ຄົງທີ່, ການຈັດສັນທີ່ດິນທຳການຜະລິດ, ສົ່ງເສີມການຜະລິດເປັນສິນຄ້າ ແລະ ການບໍລິການ, ການເຂົ້າເຖິງແຫຼ່ງທຶນຕະຫຼາດຕິດພັນກັບການສ້າງຄວາມເຂັ້ມແຂງໃຫ້ແກ່ຊົນນະບົດ, ກໍຄືຄວາມສາມາດໃນການນຳພາຊີ້ນຳວຽກງານຂອງອຳນາດການປົກຄອງຂັ້ນທ້ອງຖິ່ນ, ຂັ້ນຮາກຖານ. ການຍົກລະດັບຄວາມຮູ້ຄວາມສາມາດທາງດ້ານເຕັກນິກວິຊາຊີບ, ການປູກ, ການລ້ຽງ, ການຈັດສັນງົບປະມານໃຫ້ເໝາະສົມກັບສະພາບຄວາມເປັນຈິງ ແລະ ອື່ນໆ ເພື່ອສຸມໃສ່ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຢ່າງມີປະສິດທິພາບ ແລະ ປະສິດທິຜົນ. ໃນໄລຍະຜ່ານມາ, ລັດຖະບານກໍໄດ້ເອົາໃຈໃສ່ ເປັນຕົ້ນແມ່ນການສ້າງນິຕິກຳເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ໄດ້ມີກົນໄກປະສານງານເຮັດວຽກຮ່ວມກັນຢ່າງເປັນລະບົບ ແຕ່ສູນກາງລົງຮອດທ້ອງຖິ່ນ, ຈັດສັນງົບປະມານການລົງທຶນຂອງລັດ, ທຶນຊ່ວຍເຫຼືອລ້າ, ທຶນກູ້ຢືມ, ການປະກອບສ່ວນຂອງຫົວໜ່ວຍທຸລະກິດສັງຄົມ ແລະ ການມີສ່ວນຮ່ວມຂອງປະຊາຊົນບັນດາເຜົ່າ ເພື່ອສຸມໃສ່ການພັດທະນາຊົນນະບົດຫ່າງໄກສອກຫຼີກ, ເຂດພື້ນຖານການປະຕິບັດ ແລະ ລຽບຕາມຊາຍແດນ ໃຫ້ໄດ້ຮັບການພັດທະນາຢ່າງຕໍ່ເນື່ອງ. ແຕ່ຜ່ານການປະເມີນສະພາບການພົ້ນທຸກ ແລະ ການພັດທະນາທ້າຍປີ 2025 ເຫັນວ່າ ອັດຕາຄວາມທຸກຍາກໃນປະເທດເຮົາຍັງກວມອັດຕາສ່ວນທີ່ສູງພໍສົມຄວນ, ສ່ວນຫຼາຍແມ່ນຢູ່ໃນເຂດຊົນນະບົດ, ເຂດຫ່າງໄກສອກຫຼີກ, ເຂດພື້ນຖານການປະຕິບັດ ແລະ ເຂດລຽບຊາຍແດນ ເປັນຕົ້ນ. ເຊິ່ງຕົວເລກລະອຽດ ລັດຖະບານກໍໄດ້ລາຍງານຕໍ່ກອງປະຊຸມໄປແລ້ວ. ສະນັ້ນມາຮອດໄລຍະນີ້ ລັດຖະບານກໍໄດ້ຖືເອົາການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກເປັນວຽກງານບຸລິມະສິດຈຳເປັນຮີບດ່ວນ ແລະ ຍົກເປັນວາລະແຫ່ງຊາດແຕ່ປີ 2027 ຫາ 2030 ເພື່ອລະດົມທຸກກຳລັງແຮງໃນທົ່ວສັງຄົມເຂົ້າໃສ່ການແກ້ໄຂບັນຫາດັ່ງກ່າວຢ່າງຕັ້ງໜ້າ ໂດຍຖືເປັນໜ້າວຽກ ເປັນຄວາມຮັບຜິດຊອບຂອງທຸກຂະແໜງການ ແລະ ທຸກພາກສ່ວນໃນສັງຄົມ. ອັນນັ້ນແມ່ນຖືກຕ້ອງ ແລະ ສອດຄ່ອງກັບຄວາມຮຽກຮ້ອງຕ້ອງການຢ່າງພາວະວິໄສໃນໄລຍະໃໝ່ຂອງປະເທດຊາດແລ້ວ. ຂໍ້ສອງນ້ອຍ, ກ່ຽວກັບທັດສະນະຊີ້ນຳຫຼັກການ, ຈຸດປະສົງ ແລະ ລະດັບຄາດໝາຍ. ຄະນະປະຈຳສະພາແຫ່ງຊາດເຫັນດີເປັນເອກະພາບຕາມເນື້ອໃນ ກໍຄືຫ້າທັດສະນະຊີ້ນຳທີ່ຍຶດໝັ້ນການພັດທະນາຊົນນະບົດຮອບດ້ານ, ຖືເອົາຊົນນະບົດເປັນພື້ນທີ່ຍຸດທະສາດ, ຖືເອົາປະຊາຊົນເປັນກົກ, ເອົາການພັດທະນາຊົນນະບົດເປັນເປົ້າໝາຍ, ຮັບປະກັນຄວາມສົມດຸນລະຫວ່າງການພັດທະນາເສດຖະກິດກັບການພັດທະນາສັງຄົມ ແລະ ປົກປັກຮັກສາສິ່ງແວດລ້ອມ. ປະຊາຊົນມີສ່ວນຮ່ວມໃນການພັດທະນາ, ຖືເອົາການລົງກໍ່ສ້າງຮາກຖານເພື່ອສ້າງລະບົບການເມືອງໃນຊົນນະບົດໃຫ້ມີຄວາມເຂັ້ມແຂງໜັກແໜ້ນ, ຍຶດໝັ້ນຫຼັກການຈັດຕັ້ງປະຕິບັດທີ່ວ່າເຂັ້ມງວດ, ເດັດຂາດ, ເຮັດແທ້ທຳຈິງ, ຮັບປະກັນຄວາມໂປ່ງໃສ, ທຸກຄົນໃນສັງຄົມມີສ່ວນຮ່ວມໃນການຕິດຕາມກວດກາ, ຮັບປະກັນທາງດ້ານວິທະຍາສາດ, ວິຊາການ, ຄວາມເປັນມືອາຊີບ, ນຳໃຊ້ບຸກຄະລາກອນທີ່ມີຄວາມຊຳນານດ້ານວິຊາການ, ດ້ານວິຊາສະເພາະ, ຮັບປະກັນຄຸນນະພາບ ແລະ ຄວາມຍືນຍົງ, ຄອບຄົວ, ບ້ານ ແລະ ເມືອງທີ່ພົ້ນທຸກແລ້ວ ບໍ່ໃຫ້ກັບຄືນມາທຸກຕື່ມອີກ. ແລະ ໃນນີ້ຍັງເຫັນວ່າຈຸດປະສົງຄາດໝາຍຂອງວາລະແຫ່ງຊາດດັ່ງກ່າວແມ່ນຖືກຕ້ອງ ແລະ ສອດຄ່ອງກັບມະຕິກອງປະຊຸມຄົບຄະນະຄັ້ງທີ 3 ສະໄໝທີ 12 ຂອງພັກ ກ່ຽວກັບວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ. ຂໍ້ທີ 3 ກ່ຽວກັບທິດທາງວຽກງານຈຸດສຸມ, ວິທີການຈັດຕັ້ງປະຕິບັດ. ຄະນະປະຈຳສະພາແຫ່ງຊາດເຫັນດີຕໍ່ກັບການກຳນົດທິດທາງລວມວຽກງານຈຸດສຸມໃນການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ໂດຍສຸມໃສ່ຫ້າວຽກ ແລະ ວິທີການຈັດຕັ້ງປະຕິບັດກໍແມ່ນໄດ້ມີການແບ່ງງານ, ແບ່ງຄວາມຮັບຜິດຊອບຢ່າງລະອຽດ ໄປໂລງດຽວກັນກັບນະໂຍບາຍພັດທະນາຊົນນະບົດ. ບັນດາໜ້າວຽກຈຸດສຸມກໍສອດຄ່ອງກັບສະພາບຕົວຈິງຂອງທ້ອງຖິ່ນ, ເຂດຊົນນະບົດຫ່າງໄກສອກຫຼີກ. ວິທີການຈັດຕັ້ງປະຕິບັດກໍເນັ້ນໃສ່ການມີສ່ວນຮ່ວມຂອງທຸກພາກສ່ວນໃນສັງຄົມຢ່າງກວ້າງຂວາງ. ແຕ່ໃນນີ້ ຄະນະປະຈຳສະພາແຫ່ງຊາດສະເໜີໃຫ້ລັດຖະບານພິຈາລະນາ ແລະ ກຳນົດໃຫ້ຈະແຈ້ງຕື່ມໃນເງື່ອນໄຂທີ່ພວກເຮົາມີງົບປະມານຈຳກັດ, ຈະສຸມໃສ່ເຮັດອັນໃດກ່ອນ, ອັນໃດຈະເຮັດລຸນ. ເນື່ອງຈາກວ່າບັນຫາດັ່ງກ່າວນີ້ແມ່ນຕິດພັນກັບການຈັດສັນງົບປະມານ, ບຸກຄະລາກອນ, ເຄື່ອງມື, ອຸປະກອນ ແລະ ພາຫະນະຮັບໃຊ້ຕ່າງໆ. ຂໍ້ທີ 4 ກ່ຽວກັບກົນໄກຈັດຕັ້ງປະຕິບັດ ແລະ ການແບ່ງຄວາມຮັບຜິດຊອບດ້ານພື້ນຖານ ແມ່ນເຫັນດີຕໍ່ກັບບັນດາກົນໄກ ແລະ ການຈັດແບ່ງຄວາມຮັບຜິດຊອບທີ່ໄດ້ກຳນົດ. ແຕ່ໃນນີ້ ຄະນະປະຈຳສະພາແຫ່ງຊາດສະເໜີເພີ່ມເຕີມບາງບັນຫາ ດັ່ງນີ້. ໜຶ່ງ, ພິຈາລະນາກຳນົດແຈ້ງຕື່ມກ່ຽວກັບມາດຕະການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດຕົວຈິງ, ຮັບປະກັນປະສິດທິພາບ ແລະ ປະສິດທິຜົນ. ສອງ, ສະເໜີໃຫ້ປັບປຸງກົນໄກການປະສານງານລະຫວ່າງພາກລັດເອກະຊົນ, ອົງການຈັດຕັ້ງສັງຄົມ, ອົງການຈັດຕັ້ງສາກົນ ໃຫ້ຈະແຈ້ງ ແລະ ຮັດກຸມກວ່າເກົ່າ. ອັນທີສາມ, ພິຈາລະນານະໂຍບາຍຕໍ່ຜູ້ມີຜົນງານ ຫຼື ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຈັດຕັ້ງປະຕິບັດວາລະແຫ່ງຊາດສະບັບນີ້ຢ່າງສົມເຫດສົມຜົນ ເພື່ອສ້າງແຮງຈູງໃຈໃຫ້ທຸກພາກສ່ວນຂອງສັງຄົມເຂົ້າຮ່ວມຢ່າງກວ້າງຂວາງ. ຂໍ້ທີ 2 ໃຫຍ່, ທັດສະນະຂອງຄະນະປະຈຳສະພາແຫ່ງຊາດຕໍ່ກັບການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ໃນໄລຍະຜ່ານມາ, ຄະນະປະຈຳສະພາແຫ່ງຊາດ ກໍຄືສະມາຊິກສະພາແຫ່ງຊາດຊຸດທີ 9 ກໍໄດ້ຕິດຕາມກວດກາຊຸກຍູ້ການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ຕາມພາລະບົດບາດຂອງຕົນ ແລະ ຜ່ານການຕີລາຄາຜົນການຕິດຕາມກວດກາ ຄະນະປະຈຳສະພາແຫ່ງຊາດ ມີບາງທັດສະນະດັ່ງນີ້. ໜຶ່ງ, ການພັດທະນາຊົນນະບົດໃນໄລຍະຜ່ານມາ, ໂດຍສະເພາະແມ່ນການກໍ່ສ້າງພື້ນຖານໂຄງລ່າງ ເຫັນວ່າຍັງບໍ່ທັນມີຈຸດສຸມເທົ່າທີ່ຄວນ ເຊັ່ນ ເສັ້ນທາງຄົມມະນາຄົມ, ໄຟຟ້າ, ໂທລະຄົມ ແລະ ການສື່ສານ, ໂຮງຮຽນ, ໂຮງໝໍ, ສຸກສາລາ, ສຳນັກງານອົງການ, ອັນໃດແທ້ທີ່ພວກເຮົາຈະຄວນສຸມໃສ່ເຮັດກ່ອນ ແລະ ອັນໃດຄວນຈະເຮັດລຸນ. ພ້ອມນີ້, ພື້ນຖານໂຄງລ່າງທີ່ກໍ່ສ້າງສຳເລັດບາງໂຄງການ, ບາງບ່ອນ ກໍຍັງບໍ່ທັນຮັບປະກັນທາງດ້ານຄຸນນະພາບເທົ່າທີ່ຄວນ. ການແກ້ໄຂບັນຫາຊີວິດການເປັນຢູ່ຂອງປະຊາຊົນຍັງບໍ່ທັນໄດ້ສຸມໃສ່ຢ່າງສົມເຫດສົມຜົນ ແລະ ຈິງຈັງ. ສອງ, ການຈັດສັນພູມລຳເນົາ ແລະ ອາຊີບຄົງທີ່ ຕ້ອງຮັບປະກັນຄວາມຍືນຍົງ, ການໂຮມບ້ານຕ້ອງສອດຄ່ອງກັບສະພາບຄວາມເປັນຈິງຂອງທ້ອງຖິ່ນ, ໂດຍສະເພາະແມ່ນເຂດຍຸດທະສາດປ້ອງກັນຊາດ. ການໂຮມບ້ານບາງບ່ອນສາມາດໂຮມໄດ້ແຕ່ການຈັດຕັ້ງ, ແຕ່ປະຊາຊົນແມ່ນບໍ່ສາມາດໂຮມກັນໄດ້, ເນື່ອງຈາກທີ່ດິນທຳການຜະລິດບໍ່ພຽງພໍ, ເຮັດໃຫ້ປະຊາຊົນຈຳນວນໜຶ່ງກັບຄືນໄປຢູ່ບ້ານເກົ່າເພື່ອທຳການຜະລິດ ແລະ ຕົກເຂົ້າສູ່ກໍລະນີແຍກຕົວອອກຈາກອຳນາດການປົກຄອງບ້ານ ແລະ ອຳນາດການປົກຄອງຂອງບ້ານບາງບ່ອນກໍບໍ່ສາມາດຄຸ້ມຄອງໄດ້ຢ່າງທົ່ວເຖິງ. ຈຶ່ງກາຍເປັນຊ່ອງວ່າງກໍ່ໃຫ້ເກີດປາກົດການຫຍໍ້ທໍ້ ເຊັ່ນ ບັນຫາຢາເສບຕິດ, ບັນຫາການຄ້າຂາຍເຖື່ອນ, ບັນຫາບຸກລຸກຊັບພະຍາກອນທຳມະຊາດ ແລະ ອື່ນໆ, ເຊິ່ງໄດ້ສົ່ງຜົນກະທົບເຖິງຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ຂໍ້ທີສາມ, ພິຈາລະນາຄົ້ນຄວ້ານະໂຍບາຍ ກຳນົດມາດຕະການການຈັດຕັ້ງປະຕິບັດສຳລັບປະຊາຊົນ ແລະ ພາກທຸລະກິດທັງພາຍໃນ ແລະ ຕ່າງປະເທດ ຢູ່ໃນຈຸດສຸມວຽກທີສາມ, ທີສີ່, ທີຫ້າ ໃຫ້ມີຄວາມເໝາະສົມ ເພື່ອຮັບປະກັນໃຫ້ປະຊາຊົນ ແລະ ທຸກພາກສ່ວນ, ພາກສ່ວນທຸລະກິດທັງພາຍໃນ ແລະ ຕ່າງປະເທດ ສາມາດປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວາລະແຫ່ງຊາດສະບັບນີ້ຢ່າງມີປະສິດທິພາບ ແລະ ປະສິດທິຜົນ. ສີ່, ພິຈາລະນາແບ່ງຄວາມຮັບຜິດຊອບໃຫ້ແກ່ບາງຂະແໜງການຕື່ມ, ເປັນຕົ້ນແມ່ນກະຊວງປ້ອງກັນປະເທດ. ເນື່ອງຈາກວ່າບາງຈຸດສຸມທີ່ລັດຖະບານກຳນົດແມ່ນຕິດພັນກັບພື້ນຖານການປະຕິບັດເຂດລຽບຊາຍແດນ. ທະນາຄານກາງແຫ່ງ ສປປ ລາວ ຄົ້ນຄວ້າສົ່ງເສີມບັນດາທະນາຄານທຸລະກິດ, ສະຖາບັນການເງິນ ມີນະໂຍບາຍປ່ອຍເງິນກູ້ທີ່ເໝາະສົມ ເພື່ອຮັບປະກັນໃຫ້ປະຊາຊົນເຂດຊົນນະບົດໄດ້ເຂົ້າເຖິງແຫຼ່ງທຶນກູ້ຢືມ. ຫ້າ, ຕ້ອງເພີ່ມທະວີຄວາມເຂັ້ມງວດ ແລະ ເດັດຂາດໃນການບັງຄັບໃຊ້ກົດໝາຍ ເພື່ອຄຸ້ມຄອງລັດ, ຄຸ້ມຄອງສັງຄົມ, ປົກປັກຮັກສາ ແລະ ນຳໃຊ້ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຢ່າງມີປະສິດທິຜົນ, ໂດຍສະເພາະແມ່ນຄຸ້ມຄອງບັນດາໂຄງການຂຸດຄົ້ນແຮ່ທາດ, ຄຸ້ມຄອງບັນຫາສິ່ງແວດລ້ອມ. ຫົກ, ສຸມໃສ່ສ້າງບຸກຄະລາກອນກັບທີ່ຕິດພັນກັບການຫັນລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຕາມທິດສາມສ້າງ. ນີ້ແມ່ນບາງທັດສະນະ ແລະ ຄຳເຫັນຂອງຄະນະປະຈຳສະພາແຫ່ງຊາດ ຕໍ່ບົດລາຍງານຂອງລັດຖະບານກ່ຽວກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ເພື່ອເປັນພື້ນຖານໃຫ້ແກ່ບັນດາທ່ານຜູ້ແທນກອງປະຊຸມ ໄດ້ຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ຮ່າງວາລະແຫ່ງຊາດສະບັບນີ້ຢ່າງກົງໄປກົງມາ ແລະ ມີເນື້ອໃນຄົບຖ້ວນສົມບູນກວ່າເກົ່າ. ທ້າຍສຸດນີ້ ຂໍອວຍພອນແດ່ທ່ານປະທານກອງປະຊຸມ, ທ່ານປະທານກອງປະຊຸມ, ຄະນະປະທານກອງປະຊຸມ, ບັນດາທ່ານສະມາຊິກລັດຖະບານ, ສະມາຊິກສະພາແຫ່ງຊາດ, ແຂກທີ່ມີກຽດ, ຈົ່ງມີສຸຂະພາບເຂັ້ມແຂງ. ອວຍພອນກອງປະຊຸມຈົ່ງປະສົບຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ຂໍຂອບໃຈ. ຂອບໃຈທ່ານຮອງປະທານສະພາແຫ່ງຊາດ ມອນໄຊ ລາວມູຊົງ ທີ່ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ຂຶ້ນລາຍງານບົດປະກອບຄວາມຄິດຄວາມເຫັນຂອງສະພາແຫ່ງຊາດ. ຕໍ່ໄປນີ້ ຂ້າພະເຈົ້າ ເພື່ອເປັນທິດທາງໃຫ້ແກ່ບັນດາທ່ານໃນຄະນະປະຈຳສະພາແຫ່ງຊາດ ໃນຂອງທ່ານສະມາຊິກສະພາແຫ່ງຊາດ ປະກອບຄວາມຄິດຄວາມເຫັນ. ຫວ່າງຜ່ານໄປແນວນັ້ນ ກໍມີບັນດາທ່ານຮັບຟັງການລາຍງານຂອງຜູ້ຕາງໜ້າລັດຖະບານ ທ່ານຮອງນາຍົກລັດຖະມົນຕີການເງິນ ກ່ຽວກັບໂຄງຮ່າງວາລະກຳນົດໃນວາລະແຫ່ງຊາດລະອຽດຈະແຈ້ງແລ້ວຫຼືບໍ່. ບັນດາທ່ານເຫັນວ່າລະອຽດລະເຈັນແລ້ວບໍ່ ໂຄງຮ່າງຂອງວາລະແຫ່ງຊາດນີ້ ທີ່ໄດ້ກຳນົດໃນລາຍງານໃນເມື່ອກີ້ນີ້. ສອງ ໄລຍະເວລາການປະຕິບັດ. ທ່ານຜູ້ຊົມທີ່ເຄົາລົບ, ໃນຂະນະນີ້ທ່ານກຳລັງໃຫ້ກຽດຕິດຕາມຮັບຊົມວາລະດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ທີ່ສະພາແຫ່ງຊາດນະຄອນຫຼວງວຽງຈັນ. ເຈົ້າ, ເຊິ່ງຜ່ານໄປເມື່ອກີ້ນີ້ກໍໄດ້ຮັບຟັງການລາຍງານຂອງຄະນະລັດຖະບານ ແລະ ຄະນະປະຈຳສະພາແຫ່ງຊາດ ຕໍ່ກັບວຽກງານການແກ້ໄຂຄວາມທຸກຍາກ ໂດຍສະເພາະກໍຄືວຽກງານກ່ຽວກັບການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງພໍ່ແມ່ປະຊາຊົນ. ເຊິ່ງໃນເບື້ອງຕົ້ນ ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ຕາງໜ້າໃຫ້ຄະນະລັດຖະບານ ກໍໄດ້ລາຍງານກ່ຽວກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ໃນນັ້ນມີການສະເໜີໃຫ້ພິຈາລະນາ ແລະ ຮັບຮອງເອົາຫຼາຍບັນຫາ, ເຊິ່ງລວມມີບົດລາຍງານເນາະ ກ່ຽວກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ສະເໜີໃຫ້ພິຈາລະນາຮັບຮອງເອົາຄາດໝາຍຕົ້ນຕໍຂອງວາລະແຫ່ງຊາດ, ສະເໜີໃຫ້ພິຈາລະນາຮັບຮອງເອົາວຽກຈຸດສຸມຂອງວາລະແຫ່ງຊາດ ແລະ ສະເໜີໃຫ້ພິຈາລະນາຮັບຮອງເອົາກົນໄກການຈັດຕັ້ງປະຕິບັດວາລະແຫ່ງຊາດ, ເຊິ່ງກໍແມ່ນການສະເໜີຂອງຄະນະລັດຖະບານຕໍ່ກັບຄະນະປະຈຳສະພາແຫ່ງຊາດ. ເຈົ້າ, ແລະ ຖັດຈາກນັ້ນ ທ່ານ ມອນໄຊ ລາວໂມຊົງ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ກໍໄດ້ມີການປະກອບຄຳຄິດຄຳເຫັນຕໍ່ບົດລາຍງານດັ່ງກ່າວ, ເຊິ່ງທາງຄະນະປະຈຳສະພາແຫ່ງຊາດກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ລັດຖະບານ ທີ່ໄດ້ເອົາໃຈໃສ່ໃນການຈັດຕັ້ງຜັນຂະຫຍາຍມະຕິ 12 ກອງປະຊຸມໃຫຍ່ຂອງພັກປະຊາຊົນປະຕິວັດລາວໃນໄລຍະທີ່ຜ່ານມາຢ່າງຕັ້ງໜ້າ ແລະ ກໍມີການຜັນຂະຫຍາຍກ່ຽວກັບເສດຖະກິດສັງຄົມແຫ່ງຊາດຂອງລັດຖະບານ. ເຈົ້າ, ເຊິ່ງກໍໄດ້ມີການຫຼາກຫຼາຍ ຫຼາຍບັນຫາດ້ວຍກັນ, ເຊິ່ງທຸກທ່ານສາມາດຕິດຕາມຮັບຊົມລາຍລະອຽດຕ່າງໆໄດ້ຈາກທາງລາຍການພິເສດສະພາແຫ່ງຊາດ, ເຊິ່ງຈະອອກອາກາດທ່ານນັ້ນໄດ້ຮັບຊົມກັນແຕ່ວັນຈັນເຖິງວັນເສົາ, ພາກເຊົ້າເລີ່ມແຕ່ເວລາ 7 ໂມງເປັນຕົ້ນໄປ ແລະ ພາກຄ່ຳເລີ່ມແຕ່ເວລາ 20 ໂມງ 40 ເປັນຕົ້ນໄປ. ສຳລັບທ່ານໃດທີ່ສົນໃຈຢາກຈະປະກອບຄຳຄິດເຫັນຕໍ່ກັບວາລະຂອງການດຳເນີນກອງປະຊຸມໃນແຕ່ລະວັນ ກໍຄືເລີ່ມແຕ່ມື້ວານນີ້ນະ ຈົນເຖິງມື້ນີ້ເປັນມື້ທີ 2 ຂອງວາລະການດຳເນີນກອງປະຊຸມ ແລະ ຈະສິ້ນສຸດລົງໃນວັນທີ 10 ກໍລະກົດ 2026 ນີ້, ທຸກທ່ານສາມາດໂທມາໄດ້ທີ່ໝາຍເລກສາຍດ່ວນ 156 ໂດຍບໍ່ເສຍຄ່າໃນໂມງລັດຖະການ ໃນການປະກອບຄຳຄິດເຫັນໃນແຕ່ລະຄັ້ງ ແລະ ກໍສາມາດສົ່ງຄຳຄິດເຫັນຂອງທ່ານນັ້ນມາໄດ້ທາງອີເມວ nalao.156@gmail.com ແລະ ທຸກທ່ານສາມາດຮັບຊົມວາລະຂອງການດຳເນີນກອງປະຊຸມ ກໍຄືການປະກອບຄຳເຫັນຕ່າງໆໄດ້ທີ່ແອັບລາວນາ ເຊິ່ງຈະບັນຈຸໃນແອັບນັ້ນໃຫ້ທຸກທ່ານນັ້ນສາມາດເຂົ້າໄປຮັບຊົມໄດ້. ເຈົ້າ, ແລະ ກໍຕ້ອງຂໍຂອບໃຈກັບຜູ້ທີ່ໃຫ້ການສະໜັບສະໜູນໃນການຖ່າຍທອດສົດໃນຄັ້ງນີ້ ນັ້ນກໍຄືໂຄງການສື່ສານຮັບໃຊ້ການນຳ ແລະ ພາກລັດບໍລິຫານ ທີ່ໃຫ້ການສະໜັບສະໜູນອິນເຕີເນັດສາຍໃຍແກ້ວໃນການຖ່າຍທອດສົດ ແລະ ກໍຕ້ອງຂໍຂອບໃຈບໍລິສັດລາວໂທລະຄົມມະນາຄົມມະຫາຊົນ ທີ່ສະໜອງສັນຍານອິນເຕີເນັດໃນການຖ່າຍທອດສົດເຊັ່ນດຽວກັນ ແລະ ທີ່ສຳຄັນກໍຕ້ອງຂໍຂອບໃຈບັນດາທ່ານຜູ້ຊົມທຸກໆທ່ານ ທີ່ໃຫ້ກຽດຕິດຕາມຮັບຊົມການຖ່າຍທອດສົດໃນຄັ້ງນີ້. ເຈົ້າ. ມາຮອດນີ້ ຂ້າພະເຈົ້າ ສຸລິນທາ ສຸທິທຳ ພ້ອມດ້ວຍ ເພັດອຸດົມ ສຸກັນໂທ ແລະ ທີມງານຖ່າຍທອດສົດຈາກທາງໂທລະພາບແຫ່ງຊາດລາວ ຂໍລາທ່ານຜູ້ຊົມໄປກ່ອນ. ໂຊກດີ. ໂຊກດີ. ຄັນມີເນັດໄຟເບີແຮງໆມາໃຊ້ຄືຊິດີເນາະ. ລາວໂທລະຄົມ FTTH ຍິນດີຕິດຕັ້ງໃຫ້ເຈົ້າ. ຕິດຕັ້ງໄວ ພາຍໃນ 24 ຊົ່ວໂມງ. ບູ້ ໄວທັນໃຈ. ລາວໂທລະຄົມ FTTH ຍິນດີແກ້ໄຂໃຫ້ເຈົ້າ. ແກ້ໄຂໄວ ພາຍໃນ 24 ຊົ່ວໂມງ. ແກ້ໄຂແລ້ວລະເດີ, ນຳໃຊ້ອິນເຕີເນັດຕໍ່ໄດ້ເລີຍເຈົ້າ. ຍັງບໍ່ທັນໄດ້ຂອບໃຈຊ້ຳ, ໄວພິລຶກ, ເງິນກໍຍັງບໍ່ທັນໄດ້ຈ່າຍຊ້ຳ.